ບາຍດີທຸກຄົນ ໄດ້ຫຍັງກິນແລງເນາະ? ມື້ນີ້ນາງກໍໄດ້ອາຫານຫຼາຍເມນູເລີຍ ມາແຕ່ງຢູ່ແຕ່ງກິນໃຫ້ຄອບຄົວກິນຄືເກົ່າ. ແລະນີ້ກໍຈະເປັນປາກົດ ແມ່ຍ່າລາວໄດ້ມາຈາກຮ້ານອາເມລິກາ. ປາກົດນີ້ແຊບໆ ເນື້ອຈະອອກມັນໆຈັກໜ່ອຍ. ນາງກໍມາຊອຍເປັນຕອນເປັນຕອນແບບນີ້ເພື່ອຈະເອົາໄປທອດ. ນາງເອືອບໃສ່ຂະໜໍ່ ເກືອ ແປ້ງນົວ ຜົງກະທຽມ ພິກໄທ ແລ້ວກໍຄັ້ນໆ ນວດໆ ເອືອບຈົນໃຫ້ເຂົ້າກັນ ແລ້ວກໍພັກໄວ້ປະມານ 15 ນາທີ. ໃນລະຫວ່າງທີ່ຖ້າປາ ນາງກໍມາຕຳຫົວສີໄຄ. ຕຳເພື່ອຫຍັງວ່າຕິ? ຈະເອົາໄປໃສ່ໝົກປາ. ຕຳໃຫ້ແຫຼກໆເລີຍ. ຫຼັງຈາກນັ້ນກໍເອົາໝາກເຜັດລົງໄປ. ໃຈຈິງນາງຈະໃສ່ຫຼາຍກວ່ານີ້ ແຕ່ວ່າຢ້ານແມ່ຍ່າລາວເຜັດ ກໍເລີຍບໍ່ໄດ້ໃສ່ຫຼາຍ. ຕຳຈົນມຸ່ນໆເລີຍ ແລ້ວກໍເອົາມາລົງໃນຊາມປາ. ປານີ້ນາງລືບເອົາກ້າງອອກເບິດແລ້ວ ເພື່ອຄວາມກິນງ່າຍ. ຫຼັງຈາກນັ້ນກໍມາຕຳເຂົ້າເບືອ. ເຂົ້າເບືອນີ້ນາງໝ່າໄວ້ປະມານ 15 ນາທີ ແລ້ວເອົາມາຕຳໃຫ້ມຸ່ນໆເລີຍ. ແລ້ວກໍຈະມາປີ້ນປາ ເພາະວ່າປານີ້ທອດໄວ້ດົນແລ້ວ ລືມຖ່າຍຕອນທຳອິດຕອນທອດປາ. ປີ້ນອອກມາເຫຼືອງງາມໆເລີຍ ບໍ່ຕິດໝໍ້ເລີຍ. ມື້ໜ້າຈະມາອະທິບາຍໃຫ້ຟັງເນາະ ເປັນຫຍັງຄືບໍ່ຕິດໝໍ້ ແລ້ວປາກໍບໍ່ເລະອີກ. ຖ້າຜູ້ໃດຢາກຮູ້ກໍຄອມເມັນເຂົ້າມາໄດ້ເນາະ. ຫຼັງຈາກນັ້ນກໍຈະມາເຮັດໝົກປາຕໍ່. ເຂົ້າເບືອແຫຼກດີແລ້ວ ນາງກໍຈະມາທວດໃສ່ໃນໝໍ້ປາ. ຫຼັງຈາກນັ້ນນາງກໍຈະມາລ້າງຜັກ. ອັນນີ້ຈະເປັນຜັກຊີຂອງອາເມລິກາ. ແມ່ຍ່າລາວໄດ້ມາຈາກຮ້ານທີ່ໄປຊື້ປາ ສອງກັບນີ້ 5 ດອນ. ຫຼັງຈາກທີ່ລ້າງຜັກລຽບຮ້ອຍແລ້ວ ນາງກໍຈະມາປຸງໝົກປາ, ປຸງໃສ່ເກືອ, ປາແດກ, ແປ້ງນົວ, ຂະໜໍ່, ຄ່ອຍຊອຍໃບຂີງໃສ່ພ້ອມເພີ່ມຄວາມຫອມ ແລ້ວກໍນວດໆເຄື່ອງໃຫ້ເຂົ້າກັນ. ແລ້ວຈະມາຊອຍຜັກຫອມຕ່າງໆໃສ່ ກໍຄືຜັກຊີ, ຫອມບົ່ວ, ຫອມບົ່ວໃບ ແລະ ຫົວຫອມບົ່ວ. ໃສ່ຫອມບົ່ວແດງແຮງຄັກ, ຂ້ອຍບໍ່ມີ ຂ້ອຍກໍບໍ່ໄດ້ໃສ່ ແລະ ໃສ່ໃບຂີ້ຫູດໄປນຳ ຄ່ອຍຫອມ. ຫຼັງຈາກນັ້ນກໍມານວດໆເຄື່ອງທຸກຢ່າງໃຫ້ເຂົ້າກັນ ແລ້ວຕຽມເອົາໄປຫໍ່. ຂ້ອຍກໍເອົາໃບຕອງທີ່ຕັດມື້ນັ້ນຫັ້ນມາລົນໄຟກ່ອນ ເພື່ອຈະໃຫ້ໃບຕອງອ່ອນຂຶ້ນ ແລະ ຫໍ່ງ່າຍຂຶ້ນ. ແຕ່ວ່າລືມຖ່າຍວິດີໂອພີ່ນ້ອງ. ແລະ ນີ້ກໍຄືໃບຕອງທີ່ລົນໄຟມາແລ້ວ. ໜ້າຕາກໍຈະເປັນແບບນີ້ເລີຍ ເປັນດຳໆຂາວໆ. ຂະໜາດຂ້ອຍລ້າງຂ້ອຍເຊັດມາແລ້ວ ແຕ່ກໍບໍ່ອອກ. ບໍ່ຮູ້ວ່າເປັນຍ້ອນຫຍັງ ຜູ້ໃດຮູ້ບອກຂ້ອຍແດ່. ຂ້ອຍກໍໄປເອົາຜ້າມາເຊັດຊະອີກ ແຕ່ກໍບໍ່ອອກຄືເກົ່າ. ຂ້ອຍກໍເລີຍປ່ອຍນະ ຂ້ອຍກໍຫໍ່ເລີຍ. ໃບຕອງນະ ຈະເປັນໃບນ້ອຍໃບໃຫຍ່ ຂ້ອຍກໍເລີຍຊ້ອນສອງຊ້ອນສາມແບບນີ້ເລີຍ ແລ້ວກໍຕັກປາມາໃສ່. ຂ້ອຍຈະຫໍ່ແບບສະຫຼຽງເນາະ, ຂ້ອຍເອົາຟອຍໄວ້ທາງລຸ່ມ ເພາະວ່າຈະໃຫ້ການຫໍ່ຫັ້ນງ່າຍຂຶ້ນ. ບໍ່ຕ້ອງໃຊ້ໄມ້ຈິ້ມແຂ້ວຂັດ, ບໍ່ຕ້ອງໃຊ້ເຊືອກມັດ, ໃຊ້ຟອຍນີ້ຂັດ ແລ້ວເຮົາຈັບໆ ແລ້ວມັນຈະຢູ່ເລີຍນະ, ບໍ່ຕ້ອງຫຍຸ້ງຍາກໃນການຫໍ່ເນາະ. ກະເພື່ອຄວາມສະດວກສະບາຍຂອງແຕ່ລະຄົນ, ຜູ້ໃດງ່າຍແບບໃດກະເຮັດແບບນັ້ນ. ນີ້ກະຫໍ່ແລ້ວແລ້ວ ຈະຕຽມເອົາໄປໜຶ້ງ. ມື້ນີ້ເຮັດໝົກໃຫຍ່ໆເລີຍ, ລວມທັງໝົດກະໄດ້ສີ່ຫໍ່. ນາງກໍຈະໜຶ້ງໄປປະມານ 25 ຫາ 30 ນາທີ ເພາະວ່າເປັນໝົກໃຫຍ່ ຫໍ່ໃຫຍ່ ຢ້ານປາຂ້າງໃນນະບໍ່ສຸກ. ໃນລະຫວ່າງທີ່ຖ້າໝົກປາ ນາງກໍຈະມາຕຳແຈ່ວ ເພື່ອຈະກິນກັບໝົກປາ. ນາງເອົາກະທຽມ ໝາກເຜັດ ໄປໝົກໃສ່ເຕົາແບບນີ້ເລີຍ ແລ້ວກໍເອົາຫອມປ້ອມໄປໃສ່ໄມໂຄຣເວຟ ແລ້ວມາຕັດເປັນຕອນ. ຫຼັງຈາກທີ່ໝົກແລ້ວແລ້ວ ນາງກໍຈະມາແກະເປືອກກະທຽມອອກກ່ອນ ແລ້ວຈະເອົາມາຕຳລວມກັນແບບນີ້. ໃສ່ແປ້ງນົວໄປກ່ອນ ເພາະວ່າຈະຕຳງ່າຍຂຶ້ນ ບໍ່ກະເດັນເຂົ້າຕາເນາະ. ຫຼັງຈາກທີ່ຕຳເຄື່ອງທຸກຢ່າງແຫຼກໆແລ້ວ ນາງກໍຈະມາປຸງ ໃສ່ປາແດກ ໃສ່ນ້ຳມະຂາມ ເພາະວ່າແປ້ງນົວໃສ່ກ່ອນໜ້ານີ້ແລ້ວເນາະ, ກໍຈະຊິມຈາງຊິມເຄັມ ແລ້ວກໍຕັກໃສ່ຖ້ວຍໃສ່ກັບໄວ້. ໃນລະຫວ່າງນັ້ນໝົກປາກໍສຸກແລ້ວ. ເປັນຕາແຊບຢູ່ບໍ່ທຸກຄົນ? ໝົກປາກົດເດີທຸກຄົນ. ຫໍ່ໃຫຍ່ໆ ຢ້ານບໍ່ສຸກ ກໍຈະມາພີເບິ່ງກ່ອນນະວ່າສຸກທາງໃນບໍ່. ໂອ້ ສຸກດີແລ້ວ. ຕຽມກິນເຂົ້າມາເດີທຸກຄົນ. ກິນເຂົ້າແລງນຳກັນເດີ ກັບໝົກປາ ທອດປາ ແລະ ແຈ່ວປາແດກ ແຊບໆນຳກັນເດີ. ມາໆທຸກຄົນ.